ມື້ນັ້ນນະ ອ້າຍເຈົ້າກໍມາຢູ່ບໍ່? ມື້ໃດ? ຄົນທີ່ເຈົ້າເວົ້າ ມື້ທີ່ຜູກແຂນກັນນັ້ນແຫຼະ. ບໍ່ໄດ້ມາອີກ? ບໍ່ມາ ບໍ່ເຂົ້າ ມີແຕ່ພີ່ນ້ອງມາເຮັດກິນ. ໂອ້ ເຈົ້າກໍຮອດເລົ່າເພິ່ນຢູ່ບໍ່? ໄປບອກອ້າຍຢູ່ບໍ່? ບອກຫາ ເຮົາບອກ ເຮົາກໍບໍ່ໄດ້ວ່າໄປນັ່ງມືນົບແລະ ອ້າຍນ້ອງເນາະ ກໍຮູ້ຢູ່ວ່າມື້ນີ້ເຮົາເຮັດງານເຮັດຫຍັງ ເຮົາກໍໄປເວົ້າ ມື້ອື່ນເຮົາອັນ ເຂົາມາອັນ ຊິເຮັດ ຊິຂ້າໝູຂ້າຫຍັງ ເຂົາຊິຮ້ອງຊິຂໍໄດ໋ ຊິເຮັດແບບວ່າຂັນຂໍນີ້ແຫຼະ ອີ່ຫຍັງແນວນີ້ ເຮົາກໍຊ້ຳເລົ່າໃສ່ອ້າຍນ້ອງແຫຼະ ຄືແບບແນວນີ້ເນາະ. ໂດຍ ກໍຊິໃຫ້ເຮົາຫາຍົກມືຍົກເທົ້າເຮັດຫຍັງ ອ້າຍນ້ອງເນາະ ມີຫຍັງກໍແລ່ນຊ່ອຍ. ໂອ້ຍ ອ້າຍນ້ອງ ຄັນວ່າອ້າຍນ້ອງ ເຮືອນດຽວກັນນະ ເວົ້າງ່າຍໆ ແມ່ນ ບໍ່ຈຳເປັນຊິໄປນັ່ງນົບມືໃສ່ດອກ. ຂະໜາດແລ້ວ ເຮົາຢາກຖາມຄວາມຄິດເຫັນຂອງອ້າຍຂອງເອື້ອຍຂອງນ້ອງແຫຼະ ບັດເຮົາເວົ້າວ່າເອື້ອຍນ້ຳນີ້ ແມ່ນແລ້ວ ມັນວຽກໂຕເອງ. ມັນວຽກເຮົາເອງ ຄັນອ້າຍພໍໃຈຊ່ອຍກັບນ້ອງ ແນວໃດໂຕກໍແລ່ນຫານຳແລ້ວວ່າ ແນວໃດມັນດີ ແນວໃດມັນບໍ່ດີ ໂຕເປັນອ້າຍກົກອ້າຍເຄົ້າ ແຕ່ອ້າຍບໍ່ເຮັດ ອ້າຍບໍ່ຖາມ ບໍ່ເວົ້າ ບໍ່ສົນອີກ ແນວນີ້ຫາ ແຕ່ຂ້ອຍສົນເຮັດຫຍັງຊະ? ເອົ້າ ກໍມີແຕ່ເອື້ອຍລ້ຳກັບອ້າຍປອນຫາ ບໍ່ວ່າເລື່ອງອີ່ຫຍັງອີ່ຫຍັງ ກໍໝູກໍລາວໄດ້ຂ້າກັບພໍ່ຈ້ອຍເອງຫາ ມີສອງຄົນຫາ ແລ່ນໃຕ້ແລ່ນເໜືອ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ມື້ນັ້ນນະ ອ້າຍເຈົ້າກໍມາຢູ່ບໍ່? ມື້ໃດ? ຄົນທີ່ເຈົ້າເວົ້າ ມື້ທີ່ຜູກແຂນກັນນັ້ນແຫຼະ. ບໍ່ໄດ້ມາອີກ? ບໍ່ມາ ບໍ່ເຂົ້າ ມີແຕ່ພີ່ນ້ອງມາເຮັດກິນ. ໂອ້ ເຈົ້າກໍຮອດເລົ່າເພິ່ນຢູ່ບໍ່? ໄປບອກອ້າຍຢູ່ບໍ່? ບອກຫາ ເຮົາບອກ ເຮົາກໍບໍ່ໄດ້ວ່າໄປນັ່ງມືນົບແລະ ອ້າຍນ້ອງເນາະ ກໍຮູ້ຢູ່ວ່າມື້ນີ້ເຮົາເຮັດງານເຮັດຫຍັງ ເຮົາກໍໄປເວົ້າ ມື້ອື່ນເຮົາອັນ ເຂົາມາອັນ ຊິເຮັດ ຊິຂ້າໝູຂ້າຫຍັງ ເຂົາຊິຮ້ອງຊິຂໍໄດ໋ ຊິເຮັດແບບວ່າຂັນຂໍນີ້ແຫຼະ ອີ່ຫຍັງແນວນີ້ ເຮົາກໍຊ້ຳເລົ່າໃສ່ອ້າຍນ້ອງແຫຼະ ຄືແບບແນວນີ້ເນາະ. ໂດຍ ກໍຊິໃຫ້ເຮົາຫາຍົກມືຍົກເທົ້າເຮັດຫຍັງ ອ້າຍນ້ອງເນາະ ມີຫຍັງກໍແລ່ນຊ່ອຍ. ໂອ້ຍ ອ້າຍນ້ອງ ຄັນວ່າອ້າຍນ້ອງ ເຮືອນດຽວກັນນະ ເວົ້າງ່າຍໆ ແມ່ນ ບໍ່ຈຳເປັນຊິໄປນັ່ງນົບມືໃສ່ດອກ. ຂະໜາດແລ້ວ ເຮົາຢາກຖາມຄວາມຄິດເຫັນຂອງອ້າຍຂອງເອື້ອຍຂອງນ້ອງແຫຼະ ບັດເຮົາເວົ້າວ່າເອື້ອຍນ້ຳນີ້ ແມ່ນແລ້ວ ມັນວຽກໂຕເອງ. ມັນວຽກເຮົາເອງ ຄັນອ້າຍພໍໃຈຊ່ອຍກັບນ້ອງ ແນວໃດໂຕກໍແລ່ນຫານຳແລ້ວວ່າ ແນວໃດມັນດີ ແນວໃດມັນບໍ່ດີ ໂຕເປັນອ້າຍກົກອ້າຍເຄົ້າ ແຕ່ອ້າຍບໍ່ເຮັດ ອ້າຍບໍ່ຖາມ ບໍ່ເວົ້າ ບໍ່ສົນອີກ ແນວນີ້ຫາ ແຕ່ຂ້ອຍສົນເຮັດຫຍັງຊະ? ເອົ້າ ກໍມີແຕ່ເອື້ອຍລ້ຳກັບອ້າຍປອນຫາ ບໍ່ວ່າເລື່ອງອີ່ຫຍັງອີ່ຫຍັງ ກໍໝູກໍລາວໄດ້ຂ້າກັບພໍ່ຈ້ອຍເອງຫາ ມີສອງຄົນຫາ ແລ່ນໃຕ້ແລ່ນເໜືອ. ໂດຍ ໃຫ້ເຮົາເວົ້າແນວໃດ ໃຫ້ເຮົາຊົມໃຜວ່າດີຊະ ອ້າຍນ້ອງມີຫຼາຍຄົນນະ ແຕ່ມີແຕ່ເອື້ອຍລ້ຳກັບອ້າຍປອນນະດີກັບເຮົາ. ໂດຍ ບໍ່ຖິ້ມເຮົາ. ຍັງຢືນຢັນຄຳເກົ່າເນາະ. ແມ່ນ ສອງຄົນນີ້ຄືບໍ່ຖິ້ມບໍ່ປະ ເວລາເຮົາເດືອດຮ້ອນເນາະ. ຄືແນວນີ້ແຫຼະ ເມື່ອຄືນນີ້ເຮົາມາເນາະ ເອື້ອຍໂທຫາເດີ ເອື້ອຍລ້ຳຫາ ຮອດໃສແລ້ວລະ ກູຄິດຮອດມຶງວ່າ ຫຼຽວເຫັນເຮືອນມຶງອະ ບໍ່ເຫັນມຶງຢູ່ວ່າ ຈັກມຶງຊິມາມື້ໃດ ກູຫາໃຈຫາຍວ່າ. ໂດຍ ຖາມພໍ່ຈ້ອຍ ກໍໂທມາ ພໍ່ຈ້ອຍຮັບ. ໂອ້. ຫຼຽວເຫັນເຮືອນເຮົາ ແລ້ວບໍ່ເຫັນເຮົາຢູ່ ແລ້ວຄິດຮອດ ໂທຫາ. ຄວາມຜູກພັນເນາະນີ້ເນາະ. ແມ່ນ ສອງພີ່ນ້ອງ. ເອື້ອຍລ້ຳບໍ່? ແມ່ນ ໂທນຳເມື່ອຄືນນີ້ ກຳລັງອັນໄປອັນເຍືອງກະປ້ອມຢູ່ກັບຕາຈ້ອຍເມື່ອຄືນນີ້ ເຍືອງອັນແມງຂີ້ນູດ ແມງອັນຕະກີ້ຢູ່. ເອື້ອຍລ້ຳເລີຍໂທນຳ ກູຫຼຽວເຫັນເຮືອນມຶງ ກູຄິດຮອດມຶງວ່າ ຊິມາຈັກມື້ວ່າ. ດຽວອັນ ຊິຝາກອັນແຈ່ວບອງໄປໃຫ້ເພິ່ນນຳເດີ. ໂດຍ ເພາະວ່າຂ້ອຍບໍ່ຮູ້ວ່າຂ້ອຍຊິໄດ້ເຂົ້າໄປອີກມື້ໃດຫັ້ນນະ. ໂດຍ ຊິໄດ້ຝາກໄປໃຫ້ເພິ່ນ ຢ້ານວ່າມັນເຫິງ ຊິຝາກແຈ່ວບອງໄປໃຫ້ລາວກິນນຳ. ເດືອດພີ່ນ້ອງເອີຍ ອັນນີ້ກໍ ບໍ່ໄດ້ເດືອດ ເອື້ອຍມົດລາວກໍ ກໍເດືອດ ເວົ້າຕາມທີ່ລາວເວົ້າແລ້ວເນາະ. ດຽວບ່າວລາວກໍຊິຈົບຊ່ຳນີ້ແຫຼະພີ່ນ້ອງເອີຍເນາະ ຈົບຄລິບຊ່ຳນີ້ແຫຼະ ບໍ່ຕ້ອງມີກະຍາວແລ້ວເນາະ. ໃຫ້ບ່າວບອດເພິ່ນ ເຈົ້າເຮັດໃດຈັ່ງຮູ້ ເອື້ອຍມົດ ເອື້ອຍລ້ຳເລົ່າເຈົ້າບໍ? ແມ່ນ ເອື້ອຍຢູ່ກຸງເທບໂທມາເວົ້າຄວາມນ້ອຍຄວາມໃຫຍ່. ອໍ ກໍໂທຕິດຕໍ່ກັນຕະຫຼອດ. ໂດຍ ຫາກບໍ່ໄດ້ໂທມາຫາເຈົ້າເນາະ. ໂດຍ ໂທໄປຫາເອື້ອຍລ້ຳ. ໂດຍ ໂດຍ ໄປເວົ້າໃຫ້ເອື້ອຍລ້ຳຟັງເນາະວ່າ ໂດຍ ໂດຍ ນ້ອງຜູ້ນີ້ເປັນຈັ່ງຊັ້ນຈັ່ງຊີ້ ເອື້ອຍມາເລົ່າໃຫ້ຟັງ. ໂດຍ ເອື້ອຍກໍມາເລົ່າຕໍ່ໃຫ້ຟັງ. ແມ່ນ ແມ່ນ ທາງນີ້ກໍຂຶ້ນໃສ່ເລີຍບາດນີ້ ຝາກໄວ້ບອກແດ່ເດີ. ຝາກໄວ້ບອກໃຫ້ມັນເປັນຈັ່ງຊີ້ຈັ່ງຊີ້ເດີ. ໂດຍ ວ່າຊີ້ ໃຫ້ເພິ່ນເຂົ້າໃຈແດ່ ອະທິບາຍໃຫ້ເພິ່ນເຂົ້າໃຈວ່າຊີ້. ໂດຍ ລາວກໍເວົ້າດ້ວຍຄວາມນ້ອຍໃຈເນາະ ຜູ້ຢູ່ໄທຫັ້ນນະ. ໂດຍ ຢ່າໃຫ້ລາວເດືອດເດີ ພ້າຢູ່ຂ້າງໜ້າລາວເດີ ບ່າວບອດເດີ. ສະບາຍດີ ເອື້ອຍມົດ ສະບາຍດີ. ໂດຍ ສະບາຍດີ. ໂດຍ ໂດຍ ຜູ້ໃດຊິເດືອດສອງຊ່ຳນີ້ເນາະ ເອື້ອຍມົດ ເວົ້າໄປແລ້ວເນາະ. ອໍ ໃຫ້ແຈ່ວຊິເອົາມາຝາກລາວນະ ເອົາມານະແມ່ ເນາະ ເອື້ອຍໝົດ. ເອື້ອຍນ້ອງເຈົ້າມີຈັກຄົນກໍລວມເບິດເອື້ອຍໝົດ? ມີເອື້ອຍສອງ ອ້າຍສອງ ນ້ອງສອງ ເອື້ອຍເປັນຄົນທີຫ້າ. ນ້ອງເຈົ້າ? ນ້ອງກໍມີສອງ. ຄືບໍ່ເຄີຍເຫັນຈັກເທື່ອ? ຜູ້ຕິດນ້ອງສາວຫຼ້າ ເຂົາບໍ່ຢູ່ ເຂົາໄປເຮັດວຽກບ່ອນອື່ນ. ເອົາ ເຈົ້ານະຜູ້ຕິດກັນເລີຍບໍ່ກັບເອື້ອຍລຳ? ແມ່ນ. ລຸກ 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 ມາເລັວ ມັນສຽງ ຊ່າງເປັນເນາະ. ເພິ່ນເຫັນໃນຄລິບບໍ່ ເພິ່ນຈັ່ງໂທມານະ? ແມ່ນ ເພິ່ນເບິ່ງຄລິບຢູ່ພຸ້ນ ວ່າເຈົ້າບໍ່ຍ້ອງເພິ່ນ. ໂດຍ. ຍ້ອງແຕ່ເອື້ອຍລຳ. ໂດຍ. ໂອ້ຍ ເຈົ້າພັດເວົ້າໃນເລື່ອງປັດຈຸບັນນີ້. ໂດຍ ໂດຍ. ໂອ້ຍ ມັນລະບໍ່ເຂົ້າໃຈກັນຊື່ໆ ແມ່ນ ຟັງເວົ້ານີ້ເລື່ອງ ແມ່ນ ເນາະ. ສົມຄວນໃຫ້ເອື້ອຍໝົດເດືອດບໍ່? ບໍ່ແມ່ນສົມຄວນເດືອດ ເພາະວ່າເລື່ອງນະມັນຄົນລະປະເດັນ. ແມ່ນ ແມ່ນ. ແຄ່ຕ່າງຄົນຕ່າງບໍ່ເຂົ້າໃຈ ແມ່ນ ຄືຈາກທີ່ຂ້ອຍຟັງນະ. ແມ່ນ. ເນາະ ເຈົ້າກໍບໍ່ໄດ້ເຄີຍເວົ້າຈັກເທື່ອບໍ່ວ່າຜູ້ນັ້ນບໍ່ດີນະ? ບໍ່ ບໍ່ເຄີຍເວົ້າເລື່ອງນີ້ ມີແຕ່ວ່າເອື້ອຍຜູ້ນີ້ ອ້າຍຜູ້ນີ້ກໍຢູ່ກຸງເທບເນາະ. ຄັນວ່າອ້າຍຜູ້ນີ້ກໍ ເຂົາກໍບໍ່ວ່າງວຽກວ່າງງານ ເຂົາກໍເຜົາຖ່ານເນາະ ເຂົາກໍບໍ່ໄດ້ມາຊ່ອຍຕອນທີ່ມ້າງເຮືອນ ຮື້ເຮືອນນະ ແມ່ນບໍ່? ເອື້ອຍໝົດເວົ້າໃນຄລິບໃນຫຍັງຫັ້ນນະ ກໍມີແຕ່ເອື້ອຍລຳກັບອ້າຍປອນ ແລ້ວເອື້ອຍເວົ້າວ່າໃຜຊະ? ບໍ່ແນວຖ່າຍໄປແບບນັ້ນໃນປັດຈຸບັນ ກໍຖ່າຍໄປແນວນັ້ນ ກໍຕອບໄປແນວນັ້ນ. ໂອ້ ຂ້ອຍກໍແມ່ນຢູ່ ຂ້ອຍກໍເຄີຍໄປສຳພາດເຈົ້າຢູ່ເນາະ ເຈົ້າວ່າມີແຕ່ເອື້ອຍລຳກັບເອື້ອຍປອນນັ້ນແລ້ວແລ່ນນຳເນາະ. ກໍແມ່ນ ກໍແມ່ນ ກໍສອງຄົນນະແລ່ນນຳ ແລ້ວໃຫ້ເວົ້າແນວໃດຊະ? ແມ່ນຄວາມເຈົ້າ. ອ້າວ ເຈົ້າໄປຖ່າຍປັດຈຸບັນ ຂ້ອຍກໍຕອບເປັນເລື່ອງໃນປັດຈຸບັນທີ່ຖາມເນາະ. ຄັນໃຫ້ຮື້ຟື້ນຄວາມຫຼັງນະ ເອົາມາ ເອົ້າ ຂ້ອຍຊິຖາມຄືນຄວາມຫຼັງໜ້ອຍໜຶ່ງຊັ້ນນະ ຄວາມຫຼັງນະ ເພິ່ນເຄີຍຊ່ອຍຫຍັງເຈົ້າຈັ່ງຢາກໃຫ້ເລົ່ານະ? ໂອ້ຍ ບໍ່ໄດ້ມີຫຍັງຊ່ອຍ ແຕ່ວ່າໃຫ້ເວົ້າຍ້ອງຜູ້ດຽວນີ້ ຄືເພິ່ນບໍ່ມັກໃນໃຈ ເພິ່ນບໍ່ງາມໃນໃຈເພິ່ນຫັ້ນນະ ເອື້ອຍສາວຜູ້ຢູ່ກຸງເທບຫັ້ນ. ຄວາມໝາຍຫະ ກໍບໍ່ໄດ້ມີຫຍັງເຄີຍຊ່ອຍເອື້ອຍໝົດດອກ ກໍບໍ່ໄດ້ມີ ແຕ່ວ່າບໍ່ໃຫ້ເວົ້າອອກໜ້າຜ່ານຕາຜູ້ດຽວຫັ້ນ ວ່າມີແຕ່ເອື້ອຍຜູ້ດຽວຫັ້ນດີຫັ້ນນາ. ອໍ ໃນໃຈຂອງເອື້ອຍຜູ້ນັ້ນຫັ້ນ ລາວລະ ຜູ້ນັ້ນລະຢ້ານເສຍໜ້ານະ ແມ່ນ ຄວາມໝາຍເນາະ ໃຫ້ເວົ້າເບິດຄູ່ຄົນ. ແຕ່ເຂົາພັດຜູ້ມາຖ່າຍຄືຊຸມເຈົ້າ ຄືບໍ່ເຫັນຊະ ຄົນມາຢູ່ໃນກ້ອງໃນຄຽງຂ້າງນີ້ ໃຫ້ເຂົາເວົ້າແນວໃດຊະ? ແມ່ນໆໆ ໂອ້ຍ ເມື່ອຍ ແມ່ນແລ້ວຊະຂໍ້ນີ້. ແລ້ວເຈົ້າກໍບໍ່ທັນໄດ້ຄຸຍກັບເພິ່ນ ອະທິບາຍເພິ່ນບໍ່? ຄຸຍແລ້ວ ຮຽບຮ້ອຍເບິດແລ້ວ. ອໍ ວ່າເລື່ອງແນວນີ້ມັນໄປແນວນີ້ ເລື່ອງແນວນັ້ນມັນໄປແນວນັ້ນ ມັນຄົນລະເລື່ອງຄົນລະອັນນັ້ນກັນ. ເພິ່ນມາຖ່າຍປັດຈຸບັນເນາະ ເລື່ອງຢູ່ເລື່ອງກິນ ເລື່ອງໄປເລື່ອງມາ ທຳມາຫາກິນໃນປັດຈຸບັນນີ້ ມັນບໍ່ແມ່ນວ່າເພິ່ນຊິມາຍ້ອນຖາມວ່າ ເອື້ອຍອ້າຍເປັນແນວໃດ ຜູ້ນັ້ນຜູ້ນີ້ ແຕ່ກີ້ແຕ່ກ່ອນ ເພິ່ນບໍ່ໄດ້ຖາມເລື່ອງນີ້ ໃຫ້ຂ້ອຍຕອບເລື່ອງໃດ ຂ້ອຍວ່າ. ແລ້ວເພິ່ນເຂົ້າໃຈຢູ່ບໍ່ບາດນີ້? ແມ່ນ ເຂົ້າໃຈແລ້ວ. ເຂົ້າໃຈຢູ່ຊະ ແມ່ນຊິມາຮ້າຍກັນໃນເລື່ອງບໍ່ເປັນເລື່ອງເນາະ. ແມ່ນ ມັນບໍ່ໄດ້ເປັນເລື່ອງຈັກດີ້ເລີຍ. ມັນບໍ່ໄດ້ເປັນເລື່ອງ ບໍ່ໃຫ້ເອື້ອຍໝົດນະ ເອື້ອຍໝົດກໍຟັງແລ້ວ ໝູ່ບໍ່ເຂົ້າໃຈແລ້ວມາດ່າແຕ່ເຮົາ ວ່າແຕ່ເຮົາ ເອື້ອຍກໍເມື່ອຍເນາະ. ຂ້ອຍຊິເວົ້າແນວນີ້ ມັນແມ່ນຄວາມເຈົ້າບ່ອນທີ່ວ່າ ເລື່ອງປັດຈຸບັນດຽວນີ້ນະ ເຮົາພັດເຂົ້າໄປຖ່າຍ ເຈົ້າລະບອກວ່າ ໂດຍ ຜູ້ນີ້ນະແລ່ນນຳເຮົາ ເຕັ້ນແລ່ນເນາະ. ກໍແມ່ນບໍ່ຊະ ທຸກສິ່ງທຸກຢ່າງ ແມ່ນ ລາວຈົນບໍ່ໄດ້ເຮັດວຽກລາວເຮີ້ຍ. ກໍແມ່ນຫະ ແລ້ວເຮົາໄປເວົ້າໃຜຊະ? ຊິວ່າ ໂອ້ຍ ເອື້ອຍຜູ້ຢູ່ໄທໄດ້ມ້າງເຮືອນນີ້ຕິ ກໍວ່າຕິເນາະ. ຄັນວ່າຊິສົ່ງເງິນມາໃຫ້ເຮົາກໍບໍ່ແມ່ນ ຄັນວ່າຊິຫຍັງກໍບໍ່ແມ່ນ ກໍບໍ່ໄດ້ຊ່ອຍເຮົາເນາະ ແລ້ວເວົ້າແນວໃດຊະ? ໂອ້ຍ ຊິໃຫ້ເຮົາຍ້ອງມັນກໍບໍ່ແມ່ນເນາະ. ມັນກໍບໍ່ແມ່ນ ແລ້ວເພິ່ນພັດມາຖ່າຍ ເພິ່ນໄປເຫັນຢູ່ແຕ່ລະມື້ ອ້າວ ມັນຄືບໍ່ເຫັນຊະ ຄືເວົ້າເອື້ອຍຜູ້ນີ້ອ້າຍຜູ້ນີ້ ຄືບໍ່ເຫັນໃນກ້ອງຊະ? ແມ່ນ ເຫັນແຕ່ເອື້ອຍສອງຄົນນະ ອ້າຍສອງຄົນນະ. ແລ້ວຕອບແນວໃດຊະ ບ່າວບອດ? ໂອ້ຍ ຂ້ອຍປວດຫົວເລີຍ. ເພິ່ນລະເພິ່ນວ່າຢ້ານອາຍບ້ານເມືອງ. ໂອ້ຍ ແນວນັ້ນກໍມີບາດເລີຍເນາະ. ແລ້ວຜູ້ອ້າຍໃນບ້ານເດ້ ເພິ່ນບໍ່ໄດ້ຄຽດຫຍັງບໍ່ຊະ? ກໍບໍ່ໄດ້ຄຽດຫຍັງ ອະທິບາຍໃຫ້ຟັງເບິດເລີຍ ເວົ້າໃຫ້ຟັງເບິດເລີຍ. ໃຜມາກໍບໍ່ໄດ້ຈັບກ້ອງ ເພິ່ນບໍ່ໄດ້ມານັ່ງຄຽງຂ້າງຄືເອື້ອຍລຳ ແລະ ອ້າຍປອນ ຍໍເຂົ້າຍໍນ້ຳ ອັນນັ້ນອັນນີ້ ແມ່ນບໍ່ຊະ ບ່າວບອດ? ແມ່ນ ໃຫ້ຂ້ອຍເວົ້າແນວໃດຊະ? ໃຫ້ເພິ່ນຟັງເອົາຊະໃນຄລິບນີ້ແຫຼະ ໃຫ້ເພິ່ນເຂົ້າໃຈງ່າຍໆຊະ. ອີກຢ່າງກໍໃຫ້ຕາເຫັນ ຄືເຫັນໃນຕາເນາະ. ກໍມັນເປັນແນວນັ້ນ. ເວົ້າຕາມຄວາມເປັນຈິງ ເອີ ເຈົ້າເວົ້າ ເອື້ອຍກໍເວົ້າໄປຕາມຄວາມເປັນຈິງ. ເພິ່ນມາຈັບກ້ອງຖ່າຍ ກໍມີແຕ່ເອື້ອຍກັບພີ່ອ້າຍນະ ສອງຄົນອັນນັ້ນຄຽງຂ້າງຕະຫຼອດນະ ຕັ້ງແຕ່ເມືອບ້ານເນາະ. ໃຜນຳໄປຖ່າຍກໍເຫັນຢູ່ ແລະເອື້ອຍມົດຫາເວົ້າກັບຜູ້ໃດ. ອີກຢ່າງຕອນເຮືອນເຈົ້າບໍ່ທັນແລ້ວ ເຈົ້າກໍໄປເພິ່ງເຮືອນລາວຫັ້ນ. ເອື້ອຍກໍໄປເພິ່ງຢູ່ຫັ້ນ ກໍໄປນອນຢູ່ຫັ້ນ ໄປກິນຢູ່ຫັ້ນ ຄູ່ມື້ນີ້ກໍໃຊ້ນ້ຳໃຊ້ໄຟຢູ່ນຳເພິ່ນຫັ້ນ. ແທ້ຈິງເຮືອນລາວກໍນ້ອຍໆໜຶ່ງເນາະ. ແລ້ວໃຫ້ເອື້ອຍໄປເວົ້າວ່າໄປຢູ່ເຮືອນອ້າຍ ແຕ່ເອື້ອຍເພິ່ນບໍ່ໄດ້ຢູ່ ເອື້ອຍໄປຊິເວົ້າໄປເພື່ອຫຍັງ ເອື້ອຍກໍຕົວະລະວ່າ. ເອົາ ມັນອີກຢ່າງຜູ້ເຮົາຢູ່ນຳນີ້ ເພິ່ນຊິເສຍຄວາມຮູ້ສຶກອີກ ຄັນບໍ່ເວົ້າອັນໃຫ້ຄວາມດີເພິ່ນແດ່ເນາະ. ແມ່ນ. ບໍ່ ລາວກໍດີອີ່ຫຼີໄດ໋ປອນ ຕາມທີ່ຂ້ອຍເບິ່ງສຳຜັດນະ. ຄົນດີກໍວ່າດີເນາະ ວ່າມັນບໍ່ດີກໍວ່າມັນບໍ່ດີ. ລາວເປັນແຄ່ພີ່ອ້າຍເຈົ້າຊື່ໄດ໋ຫັ້ນເນາະ. ແມ່ນ. ອໍ ເອື້ອຍມົນມັກເວົ້າອີ່ຫຍັງຄວາມຈິງເນາະ ມັນບໍ່ຈິງອັນໃດເພິ່ນກໍເຫັນນຳ ຄືຊຸມເຈົ້າໄປນີ້ກໍເທື່ອໃດກໍເຫັນນຳຢູ່. ໃຫ້ເອື້ອຍໄປຍຸບໂຕຜູ້ໃດມາເວົ້າ ຄັນວ່າຊິຍຸບໂຕອ້າຍກໍ ອ້າຍກໍບໍ່ເຫັນຮອດໜ້າ ບໍ່ເຫັນຮອດໜວດ ໃຫ້ເອື້ອຍເວົ້າແນວໃດຊະ? ເວົ້າຂໍອະນຸຍາດນຳ ຕັ້ງແຕ່ເມື່ອທຳອິດມາເວົ້າມາຄຸຍ ກໍມີແຕ່ສອງຄົນນີ້ມາເຕັ້ນມາແລ່ນນຳເນາະ ຈົນທຸກຢ່າງມັນດີຂຶ້ນເທົ່າຄູ່ມື້ນີ້ນະ. ໃຫ້ເອື້ອຍໄປເອົາຄຳໃດເວົ້າ ໃຫ້ເອື້ອຍໄປຈັບໂຕໂຕໃດໃຫ້ມາເວົ້າ. ແມ່ນຄວາມເຈົ້າເລີຍໝົດເລີຍ. ໝົດກໍປວດຫົວ ຄັນເວົ້າກັບເອື້ອຍກັບນ້ອງ ແຕ່ບໍ່ໄດ້ຜິດບໍ່ໄດ້ເລວກັນ ແຕ່ວ່າຢາກເວົ້າອອກໃນຄລິບໃຫ້ເພິ່ນເຂົ້າໃຈຊະ. ອະທິບາຍເພິ່ນເນາະ. ອະທິບາຍໃຫ້ເພິ່ນເຂົ້າໃຈຊະ. ເລື່ອງທີ່ມັນ ເປັນແນວໃດແນວໃດ ໃຫ້ຟັງ ຟັງດີໆ ຟັງໃຫ້ຈົບ ເບິ່ງອີ່ຫຍັງຫັ້ນ ແມ່ນຊິທັນໄດ້ທັນເວົ້າ ມັນກໍບໍ່ແມ່ນແນວ. ເລື່ອງທີ່ມັນບໍ່ສົມຄວນຜິດກັນກໍຊິເປັນຜິດກັນຍ້ອນເນາະ. ຟັງຂ່າວບໍ່ຈົບ ໄປຫາເລື່ອງແຕ່ງເລື່ອງເອົາໄປຕໍ່ເລື່ອງ ໂຕຟັງໃຫ້ຈົບກ່ອນ. ອໍ ແຕ່ດົນແລ້ວບໍ່? ຫຼາຍມື້ຜ່ານມາ. ອໍ ສະແດງວ່າເພິ່ນກໍຫາກໍເຫັນຄລິບເນາະ ເບິ່ງໃນຄລິບເພິ່ນຊິວ່າແຫຼະ. ຄານຳລະໄປໝົດ ມີແຕ່ວ່າເຈົ້າບາດນີ້ຢູ່ແບບບໍ່ຕ້ອງຖຽງກັບໃຜ ຢູ່ແບບກະເຈົ້າກັບຜົວຫັ້ນ ມີຫຍັງລະກິນເນາະ ບໍ່ຕ້ອງໄປເວົ້າແນວນັ້ນແນວນີ້ ໃຜຢາກຊ່ອຍກະຊ່ອຍ ເຮົາມີກະແບ່ງໝູ່ ໝູ່ມີກະແບ່ງເຮົາ ກັບເອື້ອຍລ່ຳສອງຄົນຜູ້ທີ່ຮັກແພງກັນຢູ່ໃນຫັ້ນ. ຜູ້ອື່ນກໍບໍ່ແມ່ນວ່າຊາດຜິດ ແຕ່ວ່າມັນກໍຢູ່ໃຜຢູ່ມັນເນາະ. ບໍ່ໄດ້ຮ້າຍ ບໍ່ໄດ້ກຽດອ້າຍ ເອື້ອຍອ້າຍແຕ່ລະຄົນ ເອື້ອຍບໍ່ໄດ້ຮ້າຍກຽດແຕ່ລະຄົນ ເອື້ອຍກໍບໍ່ໄດ້ເວົ້າຜິດໃຜ ແຕ່ວ່າມີແຕ່ເອື້ອຍເຂົ້າໃຈຜິດ ແລ້ວວ່າມີແຕ່ຊື່ອ້າຍປອນກັບເອື້ອຍລ່ຳຫັ້ນບໍ ອອກວ່າເປັນເອື້ອຍນ້ອງດີ ແນວນັ້ນແນວນີ້ຫັ້ນນາ ກໍເລີຍຜິດຢູ່ໃນຫັ້ນ. ມັນຊິຜິດແນວໃດ ເອື້ອຍກໍເວົ້າໄປຕາມຄວາມຈິງທີ່ເພິ່ນມາຖ່າຍມາຖາມເນາະ. ເວົ້າຕາມເຫດການທີ່ມັນເກີດຂຶ້ນ ເວົ້າງ່າຍໆຊະ. ເລື່ອງອື່ນທີ່ມັນບໍ່ກ່ຽວຂ້ອງ ເຮົາຊິດຶງມາເວົ້າເຮັດຫຍັງ? ມັນບໍ່ແມ່ນບ້າ ເພິ່ນບໍ່ເຂົ້າໃຈ ຄວາມໝາຍຫັ້ນນະ. ເຂົ້າໃຈແລ້ວກໍຢ່າ ເວົ້າບໍ່ ບໍ່ ຄົນເຮົາມັນ ຄັນອະທິບາຍກໍຕ້ອງເຂົ້າໃຈກັນແດ່ແຫຼະ ບໍ່ແມ່ນຊິຫາເລື່ອງມາເກາະໃຫ້ມັນຜິດກັນເນາະ. ເອົາ ໂອເຄເດີຊັ້ນນະ ຂ້ອຍກໍຊິໄດ້ໄປວຽກກ່ອນບາດນີ້. ໃຊ່ ເຈົ້າກໍຊິໄປຄືກັນບໍ່? ແມ່ນໆ ໄປວຽກຄືກັນ. ຈັກໜ້ອຍບັດຄ່ຳເມືອໄດ໋ນີ້ເນາະ. ໂດຍ. ເອົາ ຈັ່ງໃດກໍສູ້ໆໄປໝົດນະ. ສະບາຍດີເດີ. ສະບາຍດີ. ອ້າຍ ພີ່ນ້ອງເອີຍ ນີ້ລະເຫດຜົນຂອງເອື້ອຍມົດ ກໍແມ່ນຄວາມເພິ່ນຢູ່ເດ້ນີ້ ພີ່ນ້ອງເອີຍ. ເພາະວ່າທາງເອື້ອຍຜູ້ທີ່ເພິ່ນຢູ່ໄທ ຜູ້ທີ່ເພິ່ນເຫັນຄລິບ ເພິ່ນບໍ່ເຂົ້າໃຈ ພີ່ນ້ອງເອີຍ. ທາງເອື້ອຍມົດເພິ່ນກໍເລີຍອະທິບາຍໃຫ້ຟັງ ເລື່ອງຂອງເລື່ອງລະວ່າເອື້ອຍມົດນະຍ້ອງຕັ້ງແຕ່ເອື້ອຍປອນກັບເອື້ອຍລ່ຳນີ້ດີວ່າຊັ້ນ ແຕ່ຈິງແລ້ວລາວກໍເວົ້າໄປຕາມເຫດການທີ່ມັນເກີດຂຶ້ນໃນປັດຈຸບັນ ພີ່ນ້ອງເອີຍ. ເອົາ ບາດນີ້ມັນກໍສາຍແລ້ວ ບາດນີ້ຕາເວັນກໍເລີ່ມບ່ຽງບ່າຍແລ້ວ. ທາງເຮົາກໍຊິໄດ້ໄປວຽກໄປການຕໍ່ກ່ອນ. ໃຫ້ລາວເອີຍ ບາດນີ້ ການທາງໃດບາດນີ້? ພຸ້ນລະ ທາງແກ້ງແຮດພຸ້ນລະ ເມຍສົ່ງບິນໃຫ້ໄປເອົາເຄື່ອງ. ເອົາ ລຸງຈ້ອຍ ບໍ່ໄປພ້ອມກັນເລີຍບໍ່ນີ້? ໄປກ່ອນເດີບາດນີ້. ຂັບລົດກໍຄ່ອຍໆເດີ ເຈົ້າກໍໄດ້ ພາເມຍຂີ່ກໍໄດ້ ຢ່າໃຫ້ໄປແຊງ. ຢ່າໃຫ້ໄປແຊງ. ນັ້ນແຫຼະເນາະ ໄປຄ່ອຍມາ. ເອົາ ບາດນີ້ ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ຊິໄດ້ຈົບລົງຊ່ຳນີ້ລະ. ຄລິບໜ້າຈັ່ງວ່າກັນພີ່ນ້ອງເອີຍ ພົບພໍ້ກັນໃໝ່ ພໍ້ກັນຢູ່ໃສກໍໄດ້ ລໍເບິ່ງລໍຊົມນຳກັນ. ອັນນີ້ກໍເນາະ ຝາກເປັນກຳລັງໃຈໃຫ້ທາງບ່າວບອດແດ່ເດີພີ່ນ້ອງເດີ. ເອົາ ໂອເຄ ບາດຜິດພາດປະການໃດກໍຂໍໂທດຂໍອະໄພນຳ. ສຳລັບຄລິບນີ້ເນາະ ກໍແບບເອື້ອຍມົດເວົ້າລະເລື່ອງຂອງລາວເນາະ ກັບເອື້ອຍລາວ ແຕ່ວ່າມັນມີຜູ້ບໍ່ເຂົ້າໃຈພີ່ນ້ອງເອີຍ. ລາວກໍໄດ້ອະທິບາຍອອກໄປຫຼາຍເລື່ອງແລ້ວໃນຄລິບເນາະ. ຝາກເຖິງຜູ້ທີ່ບໍ່ເຂົ້າໃຈກໍໃຫ້ພິຈາລະນາຟັງເບິ່ງນຳກັນພີ່ນ້ອງເອີຍ. ເອົາ ບາຍບາຍບາດນີ້.